ຜ້າຫຍັງມື້ອື່ນ. ຢ່າລືມມາເບິ່ງມາຊົມນຳກັນເດີ ມື້ອື່ນມີການສະແດງສິລະປະຢ່າງຫຼາກຫຼາຍຢ່າງ. ອັນນີ້ແມ່ນນ້ອງໆຂອງເຮົາເນາະ ນ້ອງນັກຮຽນບ້ານບຶງໄຊຂອງພວກເຮົານີ້ແຫຼະ ເພິ່ນໄດ້ກະກຽມບົດພອດສຳລັບມື້ອື່ນເນາະ. ສຳລັບຜູ້ໃດທີ່ວ່າຢາກເບິ່ງຢາກຊົມໃນການສະແດງສົດໆມື້ອື່ນ ແມ່ນມາຮ່ວມໄດ້ເດີ ທີ່ງານເປີດບ້ານຄ້າຍຄືຕົວເມືອງນ້ອຍ ໃນຊົນນະບົດຂອງບ້ານບຶງໄຊຂອງພວກເຮົາເນາະ. ແຕ່ວ່າບ້ານບຶງໄຊຂອງເຮົາປັດຈຸບັນນີ້ຄືເປັນຕົວເມືອງແລ້ວເດີເນາະ. ຜູ້ສາວບ້ານບຶງໄຊຂອງພວກເຮົາແມ່ນເປັນຜູ້ສາວໃນເມືອງແລ້ວເດີບາດນີ້ເນາະ ບໍ່ແມ່ນຜູ້ສາວບ້ານນອກແລ້ວເດີ. ແລ້ວກໍຝາກກົດໄລກົດແຊແດ່ເດີ ດັນຊ່ອງອັນນັ້ນ ຢູທູບອາຈານຂຶ້ນໄວໆເນາະ. ງາມຫຼາຍເນາະ ຫຼານນ້ອຍເຮົາຟ້ອນ. ອັນນີ້ແມ່ນການກະກຽມບົດຟ້ອນສິລະປະທີ່ຈະສະແດງໃນມື້ອື່ນເນາະ ເປັນມື້ເປີດບ້ານຄ້າຍຄືຕົວເມືອງໃນຊົນນະບົດຂອງຊາວບ້ານບຶງໄຊຂອງພວກເຮົາ. ກໍມີຫຼາກຫຼາຍລາຍການເນາະມື້ອື່ນ ຢ່າລືມມາຮ່ວມມາຊົມໄດ້ເດີ. ກໍງົດງາມເນາະ ງົດງາມສົມຄວນຢູ່. ແຕ່ມື້ອື່ນພຸ້ນແຫຼະເປັນມື້ສະແດງຕົວຈິງເນາະ ມື້ນີ້ຍັງເປັນພຽງການຊ້ອມຊື່ໆເດີເນາະ ສຳລັບການກະກຽມ. ຍ່ານັ້ນ ໄດ້ຮັບຫຼືບໍ່ບັດ? ໄດ້ຮັບແລ້ວ ໄດ້ຮັບ. ຈົບລົງໄປງາມຫຼາຍເນາະ. ງາມຫຼາຍ ງາມຫຼາຍ ຕົບມືຊົມເຊີຍຕົວເອງແດ່. ກະມີອັນນັ້ນ FC ເນາະ ຫຼືວ່າອັນນັ້ນ ຜູ້ທີ່ມາທ່ຽວຊົມໃນການກະກຽມງານເນາະ. ຂະໜາດໃນການກະກຽມກໍຍັງຄຶກຄື້ນສ່ຳນີ້ເນາະ. ຄິດວ່າມື້ອື່ນນີ້ຊິສ່ຳໃດເນາະ ກໍຢ່າລືມມາຕິດຕາມຊົມເບິ່ງນຳກັນເດີ ໃນການປະກາດບ້ານຄ້າຍຄົວຕົວເມືອງນ້ອຍເນາະ ໃນຊົນນະບົດຂອງບ້ານບຶງໄຊຂອງພວກເຮົາ. ກໍຖືວ່າຄົນກຳລັງຫຼັ່ງໄຫຼລົງມາເນາະ. ອັນນີ້ກໍກຳລັງຫຼັ່ງໄຫຼລົງມາ. ໂອ້ ຖືວ່າອາຈານໂຮງຮຽນສົງໄດ້ມາມັດໃຫ້ເນາະ ອາຈານເລງເພິ່ນ ໃນການກະກຽມເອຢອງ. ປັດຈຸບັນນີ້ກຳລັງມັດໂບເນາະ ຖືວ່າມື້ອື່ນກໍຄືຊິມີຄວາມພ້ອມເນາະ. ງາມຫຼາຍ ງາມຫຼາຍ ບ້ານບຶງໄຊເຮົາ ກໍມີຫຼາຍພາກສ່ວນເນາະ ທີ່ເພິ່ນຊ່ວຍກັນ ຫຼາຍຜູ້ຫຼາຍຄົນ. ຖ້າຜູ້ໃດຢາກມາເບິ່ງມາຊົມໃນງານມື້ອື່ນກໍມາໄດ້ເດີ ທີ່ຕະຫຼາດບ້ານບຶງໄຊເນາະ ສະຖານທີ່ການສະແດງສິລະປະຫຼາກຫຼາຍຢ່າງ. ນ້ອງນ້ອຍນັກຮຽນເນາະ ທີ່ຈະຟ້ອນສິລະປະຄືກັນນີ້ກໍ ແລະ ສິລະປະຂອງນ້ອງນ້ອຍເຮົາຍັງບໍ່ທັນໄດ້ສະແດງເນາະ, ດຽວຈັກໜ່ອຍກໍຈະມີການສະແດງ. ນ້ອງໆເຮົາໜ້າຮັກຫຼາຍເນາະ, ນ້ອງໆໜ້າຮັກຫຼາຍໃນການທີ່ຈະຟ້ອນເນາະ. ຕອນນີ້ກຳລັງກຽມຕົວ ຄືວ່າມີຫຼາກຫຼາຍລາຍການເນາະ, ຫຼາກຫຼາຍສີສັນ. ມື້ອື່ນເປັນມື້ສະແດງຈິງ. ພາບບັນຍາກາດໃນງານ. ເກັບໄປທີລະຢ່າງເນາະ. ສະຖານທີ່ກໍຖືວ່າເລີ່ມຊິພ້ອມແລ້ວເດີເນາະ. ຊິຮັບຮອງໄດ້ຫຼາຍເຕີບຢູ່ດອກເນາະ ຜູ້ຄົນທີ່ມາຮັບຊົມ. ຖືວ່າບ້ານເມືອງໄຊຂອງເຮົາກໍມີຮ້ານຄ້າຮ້ານຂາຍຫຼາຍໆຢ່າງເນາະ. ກະສະຖານທີ່ຂອງພວກເຮົາກໍແມ່ນງາມຫຼາຍເນາະ, ເປັນຕົວເມືອງແລ້ວເດີບ້ານນີ້ເນາະ, ຕົວເມືອງນ້ອຍໃນຊົນນະບົດແລ້ວ ສຳລັບບ້ານເມືອງໄຊຂອງເຮົາ ງົດງາມຫຼາຍເນາະ. ສະຖານທີ່ຈັດງານກໍເປັນຫ້ອງການບ້ານເນາະ ຫຼືວ່າຕະຫຼາດນັດທີ່ວ່າແຕ່ລະພາກສ່ວນເພິ່ນມາຂາຍໃນແຕ່ລະວັນທິດ. ງົດງາມຫຼາຍເນາະ ບ້ານເມືອງໄຊຂອງພວກເຮົາ ເປັນບ້ານໜຶ່ງທີ່ມີຄວາມພັດທະນາ. ປັດຈຸບັນນີ້ຖືວ່າມີການພັດທະນາໄປໄກຫຼາຍເນາະ ເມືອງໄຊເຮົາ ບໍ່ວ່າຈະເປັນທາງວັດວາອາຮາມກໍດີເນາະ, ທາງບ້ານທາງເມືອງເຮົາກໍດີເນາະ. ຢ່າລືມມາທ່ຽວມາຊົມ.